ສະບາຍດີ, ມື້ນີ້ເຮົາຈະມາສອນວິທີການໃຊ້ Edge ໃນການຕ້ານ Data Lovejet ສຳລັບນັກເທຣດເດີ. ທີ່ຜ່ານໆມາທຸກຄົນໜ້າຈະເຄີຍໃຊ້ວິທີທີ່ເຮົາຊື້ບັດ ກົດຕົວເລກໝາຍດາວ ຕາມດ້ວຍຕົວເລກສີ່ຫຼ່ຽມ ແລ້ວກໍສົ່ງເພື່ອປ່ຽນ Data. ແຕ່ປັດຈຸບັນນີ້ບໍ່ຄ່ອຍໃຊ້ແລ້ວວິທີນີ້ ສຳລັບຄົນທີ່ຮູ້ໃຊ້ Edge. ມື້ນີ້ເຮົາຈະມາແນະນຳວິທີການໃຊ້ Edge ທີ່ຈະເຮັດໃຫ້ເຮົາໃຊ້ສະດວກສະບາຍກວ່າ ແລະກໍບໍ່ຫຍຸ້ງຍາກ, ບໍ່ຈຳເປັນຕ້ອງຈື່, ບໍ່ຈຳເປັນຕ້ອງເບິ່ງຕົວເລກ, ສະແກນກໍໄດ້. ໄປ ເຮົາໄປເບິ່ງກັນ. ໃຫ້ທຸກຄົນນັບຈາກແຖວທີສາມ ຄືຕົວໝາຍທີ່ພລັກຕົວນີ້ແຫຼະ. ມັນຈະເປັນ Edge ຕົວນີ້. ທຸກຄົນເຫັນບໍ່ ທີ່ເຮົາຂີດນີ້? ເຮົາຈະສອນວິທີໄປດາວໂຫຼດມັນກ່ອນ. ທຳອິດທີ່ເຮົາຈະໃຊ້ມັນຄືແບບນີ້, ເຂົ້າໄປທາງ Play Store, ຖ້າເປັນໂທລະສັບ iPhone ເຂົ້າໄປທາງ App Store. ໄປນຳກັນເລີຍ. ໂອເຄ ມາຮອດບ່ອນນີ້ ຫຼືວ່າໜ້ານີ້ຂອງ Play Store ໃຫ້ທຸກຄົນເຂົ້າໄປທີ່ Search ຫຼືວ່າຄົ້ນຫາ ຖ້າຜູ້ໃດໃຊ້ພາສາໄທ ແລະ ພາສາລາວ. ໄປບ່ອນນີ້ ແລ້ວກໍມາ ເຮົາມາຕີຊື່ ຫຼືວ່າມາພິມຊື່ກ່ອນ ທຳອິດ MyTPlus MYTP ແລ້ວມັນຫາຈະອອກມາຕົວທຳອິດນີ້. ໂອເຄ ຄືຕົວນີ້ມັນຈະເປັນສີເຫຼືອງ ໂລໂກ້ທຳນາຍເປັນສີດຳ ເໝືອນຮູບ 3J. ແຕ່ສຳລັບຕົວນີ້ແມ່ນເຮົາຕັ້ງກ່ອນແລ້ວ ເຮົາກໍເລີຍບໍ່ໄດ້ຕັ້ງ. ແຕ່ຜູ້ໃດທີ່ບໍ່ໄດ້ຕັ້ງກໍຄືສາມາດກົດຕັ້ງ. ພາສາລາວຈະເອີ້ນວ່າຕິດຕັ້ງ, ແຕ່ພາສາອັງກິດເຮົາຈະເອີ້ນວ່າ install. ແຕ່ຕອນນີ້ເຮົາຕັ້ງໄດ້ແລ້ວ ເຮົາກໍພຽງແຕ່ເຂົ້າໄປ. ແຕ່ມື້ນີ້ເຮົາຈະບໍ່ທັນສອນວິທີເຂົ້າໄປລົງທະບຽນ, ວິທີເຮັດວ່າຈະເຮັດແນວໃດ. ມັນຈະມີແພັກເກດຫຼາຍແບບ, ແຕ່ເຮົາຈະພາໄປເບິ່ງຕົວຈິງຂ້າງໃນທີ່ເຂົາອະທິບາຍໃນ Play Store ນີ້ເລີຍ. ຄືນີ້, ນີ້ຈະເປັນໜ້າທຳອິດຂອງ MyTPlus ຄືເຂົາຈະໂຊໃຫ້ເຮົາເຫັນແບບນີ້. ເວລາທີ່ເຮົາຕ້ານ Data ແລ້ວ ມັນກໍຈະອະທິບາຍວ່າ ນີ້ຈະເປັນເງິນຍອດເຫຼືອ ຈັບກີບ ຈັບຮ້ອຍ ຈັບ MB ນັ້ນແຫຼະ. ສ່ວນໜ້າທີສອງກໍຄືບໍລິການ, ມັນຈະມີຕື່ນເງິນ, ໂອນເງິນ, ແພັກເກດ, ສະຫຼາກບິນ, ຈອງເບີ, ລຸ້ນໂສ້. Edge ຕົວນີ້ຂໍ້ດີຂອງມັນ, ມັນມີບ່ອນລຸ້ນໂສ້ຕົວໜຶ່ງທີ່ເຮົາສາມາດໄປໝູນໄດ້ ແລະ ໄດ້ຮັບ Data ຟຣີເດີ. ໄປໜ້າທີສາມ. ບ່ອນນີ້ມັນກໍຈະເປັນຄວາມບັນເທີງ, ເປັນທາງເຂົ້າ, ແຕ່ຫຼັກໆເລີຍໃນ TPlus ມັນຈະເປັນເຂົ້າສະປອດ ຫຼືວ່າກິລາ. ທຸກຄົນຜູ້ໃດທີ່ຮູ້ສຶກມັກກິລາຫຼາຍ ບໍ່ຄວນພາດເລີຍ. ໂອເຄ ມັນສາມາດປ່ຽນຊື່ເຮົາໄດ້, ປ່ຽນລະຫັດ, ປ່ຽນເບີ, ປ່ຽນພາສາຕາມທີ່ເຮົາມັກໄດ້ເລີຍ. ໃນຄລິບຕໍ່ໄປເດີ ເຮົາຈະມາສອນວິທີການຕ້ານ Data, ຕ້ານແພັກເກດ, ພຽງແຕ່ຊື້ບັດມາ ສະແກນ ແລ້ວກໍຕື່ນໄດ້ເລີຍ ຫຼືຈະຕື່ນຜ່ານ BIZ1 ຫຼືວ່າ Edge ທະນາຄານຂອງເຮົາ ແລ້ວກໍມາຕ້ານ Data ຢູ່ນີ້. ພຽງແຕ່ໄປເລືອກແພັກເກດທີ່ຖືກໃຈ ກົດຕິກ ແລ້ວກໍໄດ້ເລີຍ, ບໍ່ຈຳເປັນຕ້ອງກົດຕົວເລກ. ໂອເຄ ພົບກັນຄລິບຕໍ່ໄປເດີ.